ມີງານລ້ຽງເດ້ເນາະ ຊິບໍ່ມີວັນເລີກລາເນາະ ກະໃຈຫາຍຄືກັນເນາະທຸກຄົນເນາະ. ຄືບ່າວຄອນນີເນາະ ໄດ້ອອກຈາກວຽກແລ້ວເດີເນາະ. ມື້ວານນີ້ກະເປັນມື້ສຸດທ້າຍທີ່ລາວເຮັດວຽກຢູ່ບໍລິສັດ PV MOU ລາວເນາະ. PV ກະຈັດງານລ້ຽງພະນັກງານ 30 ກວ່າຄົນນີ້ແຫຼະ ເພື່ອລ້ຽງສົ່ງຄອນນີເນາະ. ຄອນນີກະມີທາງທີ່ລາວຈະໄປຫັ້ນແຫຼະ ອາດຈະເປັນເສັ້ນທາງໃນອະນາຄົດ ລາວອາດຈະເປັນນາຍຂອງຕົວເອງ ຫຼືວ່າເສັ້ນທາງທີ່ລາວເລືອກເນາະ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ເຮົາກໍໃຈຫາຍເນາະ ຢູ່ນຳກັນທຸກມື້ ທຳງານກັບກັນທຸກມື້ຊີ້ ມີຜູ້ໃດຜູ້ໜຶ່ງອອກໄປ ມັນກໍຕ້ອງມີໃຈຫາຍແດ່ແຫຼະເນາະ. ດີໃຈນຳລາວຫັ້ນແຫຼະເນາະ ຄົນເຮົາກໍແບບນີ້ແຫຼະ ມີມາພົບກັນແລ້ວກໍຕ້ອງມີຈາກຢູ່ແຫຼະ ຊ້າບໍ່ຈາກຊ້າກໍຈາກໄວເນາະ. ໄປໃນທາງທີ່ດີກໍດີໃຈນຳເນາະ. ມາເຮັດວຽກກັບ PV ກໍໃນໄລຍະໜຶ່ງ ເຂົ້າມາແບບຊ່ວຍເຫຼືອໄດ້ຫຼາຍເລີຍແຫຼະເນາະ. ໄດ້ກັບບໍລິສັດ PV ກໍຍັງເປັນຄອບຄົວດຽວກັນເນາະ ກໍໄປໃສມາໃສກໍຍັງເປັນອ້າຍເປັນນ້ອງ ເປັນໝູ່ເປັນຄູ່ ເປັນເພື່ອນຮ່ວມງານ ຮັກແພງກັນມາຕະຫຼອດເນາະ. ຄອນນີເປັນຄົນນິໄສດີທຸກຄົນເນາະ ໃຜໄດ້ຢູ່ກັບຄອນນີແລ້ວອົບອຸ່ນ ຜູ້ຍິງຜູ້ຊາຍ ຜູ້ໃດທີ່ໄປຮັບບັດ MOU ກໍໃຜກໍຍ້ອງວ່າຄອນນີບໍລິການດີເນາະ. ຄອນນີລາວເປັນຄົນອ່ອນນ້ອມຖ່ອມຕົນ ມີຫຼາຍໆຄົນກໍວ່າອ່ອນນ້ອມຖ່ອມຕົນ ລາວປາກຫວານ ລາວນິໄສດີເນາະ. ດອນໄປແກ້ງລາວຈັ່ງຊີ້ ລາວກໍບໍ່ໄດ້ໂກດ ບໍ່ໄດ້ເຄືອງ ບໍ່ໄດ້ຮ້າຍເນາະ. ກໍຂໍໃຫ້ໂຊກດີຫັ້ນແຫຼະ ກໍໃຈຫາຍທຸກຄົນ ໂອ້ໂຫ ໃຈຫາຍຄືກັນ. ບາຍບາຍເນາະ ຄອນນີເນາະ.